ນີ້ແມ່ນຊີ້ນຫົວກ້ອຍເນາະ ເຮົາກໍຊິເອົາລົງໂຕນີ້ປະໄວ້ກ່ອນແລ້ວເນາະ. ອັນນີ້ເຮົາມາແຕ້ມແບບມັນໄວ້ກ່ອນເນາະ ແຕ່ວ່າເຮົາບໍ່ທັນໄດ້ເຮັດຫຍັງເທື່ອ ແຕ້ມໄວ້ໃຫ້ມັນຮູ້ວ່າໝາຍຢູ່ບ່ອນໃດເນາະ ຊີ້ນຫົວກ້ອຍນະ. ແລ້ວເຮົາກໍຊິມາແທກສະໂພກເຈົ້າມັນໄດ້ 41 ເນາະ ມັນໄດ້ 10 ນິ້ວກັບ 1 ສ່ວນ 8 ເນາະ ມັນກໍຊິຢູ່ບ່ອນນີ້ ເຮົາຊິໝາຍໂຕນີ້ໄວ້ເນາະ ຊິໝາຍເນາະ 8 ນິ້ວ 1 ສ່ວນ 8 ມັນຢູ່ນີ້ ໂຕນີ້ ເຮົາກໍຊິໝາຍໄວ້ກ່ອນ. ແບ່ງສີ່ ເຮົາບໍ່ແບ່ງ ເຮົາຊິມາແບ່ງ 3 ນິ້ວ 3 ນິ້ວເຄິ່ງເນາະ ເພື່ອເຮັດເກັດມັນ. ຫຼັງຈາກແບ່ງຈັ່ງຊີ້ແລ້ວ ແລ້ວເຮົາຈັ່ງມາເອົາໂຕອັນນ່າ ໂຕກວກໂຕນີ້ລົງເນາະ ເຮົາຊິເອົາລົງໝ່ອງ 2 ນິ້ວ ໂຕກວກຫົວກ້ອຍມັນນີ້ນະ ເຮົາຊິເອົາລົງໝ່ອງ 2 ນິ້ວ 2 ນິ້ວ ແລ້ວເຮົາກໍຊິມາກົງໂຕນີ້ມາ ແລ້ວເຮົາກໍຊິຂີດມັນນີ້ກ່ອນ ຂີດມັນນີ້ ໂຕນີ້ເຮົາກໍ 2 ນິ້ວເນາະ 2 ນິ້ວມັນຢູ່ຕົວນີ້ ໂຕນີ້ອອກເຄິ່ງນິ້ວ ໃຫ້ມັນເຫຼືອເຄິ່ງນິ້ວເນາະ ຕັດໂຕນີ້ອອກ ໃຫ້ມັນເຫຼືອເຄິ່ງນິ້ວເລີຍ ຕັດໂຕນີ້ອອກ ທັງລຸ່ມເລີຍບໍ່? ແມ່ນ ຕັດທັງສອງອັນເລີຍ. ອັນນີ້ແມ່ນຊີ້ນຫົວກ້ອຍເນາະ ເຮົາຕ້ອງຕັດອອກກ່ອນ ແລ້ວເຮົາຈັ່ງມາຕໍ່ ຕັດທີ່ໄປລຸກມັນ ໄປລຸກເຄິ່ງນິ້ວເດີ້. ຫຼັງຈາກທີ່ວ່າເຮົາອັນນ່າ ຂີດແລ້ວແລ້ວເນາະ ເຮົາກໍມາຫຍິບບາດນີ້ ຫຍິບໃສ່ພື້ນຊີ້ນໂຕທີ່ວ່າເຮົາແຕ້ມເອົາກວກລົງ 2 ນິ້ວຫັ້ນແຫຼະ ແລ້ວເຮົາກໍຫຍິບໃຫ້ມັນພໍດີພຽງກັນ ເສັ້ນລຸ່ມກັບເສັ້ນເທິງເນາະ ໃຫ້ມັນພຽງກັນເລີຍ. ຫຼັງຈາກທີ່ວ່າເຮົາຕໍ່ເນາະ ຕໍ່ກ້ອຍເຂົ້າແລ້ວ ເຮົາກໍມາລີດໂຕນີ້ ລີດໃຫ້ມັນລຽບໆ ລີດໃຫ້ມັນພຽງໆ ລີດໃຫ້ມັນລະອຽດ. ໂດຍ ບັດນີ້ເຮົາມາເບິ່ງກັນເນາະ ຊີ້ນຫົວກ້ອຍພຽງ ໂຕນີ້ແມ່ນເຮົາຂີດໄວ້ກ່ອນທີ່ວ່າເຮົາບໍ່ທັນຕັດເນາະ ເຮົາມາຂີດໄວ້ກ່ອນ 10 ນິ້ວ 10 ນິ້ວກັບ 1 ຂີດເນາະ ໂຕນີ້ 10 ນິ້ວກັບ 1 ຂີດ ຖ້າມັນໄດ້ 10 ນິ້ວກັບ 1 ຂີດ ມັນກໍຊິໝາຍຢູ່ນີ້ ໂຕນີ້ສະໂພກເນາະ ແມ່ນ ເສັ້ນສະໂພກເນາະ ເຮົາກໍຊິມາຂີດໂຕນີ້ເອົາລົງເຄິ່ງນິ້ວຄືເກົ່າ ເອົາລົງເຄິ່ງນິ້ວຄືເກົ່າເນາະ ເຄິ່ງນິ້ວຮອດພີ້ລະ ໂຕນີ້ກະ ໂຕນີ້ເກັດຂ້າງມັນເນາະ ເກັດຂ້າງມັນນີ້ຊິເອົາລົງຢູ່ປະມານ 7 ນິ້ວເຄິ່ງເນາະ ເພາະວ່າສະໂພກລາວມັນໄດ້ 41 ແອວລາວໄດ້ 33 ກ້ອຍມັນນີ້ ຫຼັງຈາກຫຍິບແລ້ວ ແລ້ວມັນຊິເຫຼືອຢູ່ປະມານ 6 ນິ້ວເນາະ ເຮົາກະແຕ້ມຕາມທີ່ວ່າເຮົາຂີດນັ້ນເລີຍເນາະ ສະໂພກ 41 ມັນກະຊິໄດ້ 10 ນິ້ວກັບ 1 ຂີດ ແອວກະຊິໄດ້ 33 ໄດ້ 8 ນິ້ວກັບ 1 ຂີດເນາະ ແລ້ວເຮົາຊິມາແບ່ງ ແບ່ງຫັ້ນທຳມະດາ 8 ນິ້ວ 1 ຂີດ ຊິມາແບ່ງສີ່ ເຮົາບໍ່ແບ່ງເນາະ ເຮົາແບ່ງສາມເຄິ່ງເລີຍ ອັນລະຫວ່າງເກັດກົ້ນເນາະ ໂດຍ ແລ້ວເຮົາກໍມາເອົາອັນນ່າ ເຫຼືອໂຕນີ້ມັນ 2 ນິ້ວເນາະ ເກັດຂ້າງມັນຍັງເຫຼືອ 2 ນິ້ວ ເຮົາຊິເອົາສາມກະບຽດນີ້ມາໃສ່ເກັດຫຼັງເນາະ ສາມກະບຽດໂຕນີ້ນະ ມາໃສ່ເກັດຫຼັງ ແລ້ວກໍເຮົາກໍຊິເອົາລົງປະມານ 5 ນິ້ວເຄິ່ງເນາະ ເພາະວ່າເກັດອັນນ່າ ສະໂພກຍາວມັນ 7 ນິ້ວເຄິ່ງ ໂຕນີ້ເຮົາກະຊິເອົາປະມານ 5 ນິ້ວເຄິ່ງ ແລ້ວເຮົາກະຊິຂີດຕາມນັ້ນເນາະ ສາມກະບຽດກະເບື້ອງລະສາມສ່ວນແປດເນາະ ໂດຍ ແລ້ວເຮົາມາແທກເບິ່ງບາດນີ້ນະ ໂຕນີ້ມັນໄດ້ 2 ນິ້ວແມ່ນບໍ່ ເອົາອອກສາມກະບຽດມາໃສ່ທາງຫຼັງຫັ້ນ ມັນກະຊິເຫຼືອຢູ່ປະມານນິ້ວກັບໜຶ່ງກະບຽດ ຟາກນີ້ນິ້ວໜຶ່ງກະບຽດ ກະຟາກນີ້ກະເປັນນິ້ວໜຶ່ງກະບຽດເນາະ ແລ້ວເຮົາກະຊິມາກົງບາດນີ້ ຫຼັງຈາກກົງຟາກນັ້ນແລ້ວມາກົງຟາກນີ້ເນາະ ເຮັດຄືກັນ ແລ້ວກະຊິມາແທກເກັດໜ້າບາດນີ້ນະ ເກັດໜ້ານີ້ກະແທກລະຫວ່າງກີບຫຼັງກັບກີບຂ້າງໃສ່ກັນເນາະ ມັນໄດ້ເທົ່າໃດ ມັນໄດ້ 4 ນິ້ວກັບສາມກະບຽດ ເຮົາກະເອົາແທກມານີ້ 4 ນິ້ວກັບສາມກະບຽດເນາະ ຄວາມກວ້າງບໍ່ໄດ້ມາດຕະຖານ ເຮົາກະເອົາອອກແຕ່ເຄິ່ງນິ້ວກະພໍແລ້ວເນາະ ເຮັດເກັດທາງໜ້າມັນນີ້ ເຮັດເກັດລະອັນນ່າ ໜຶ່ງກະບຽດເນາະ. ຫຼັງຈາກທີ່ວ່າເຮົາຂີດເກັດແລ້ວເບິດແລ້ວ ເຮົາກະເອົາລູກກິ້ງມາກິ້ງເນາະ ກິ່ງແຕ່ລະກິດ ແຕ່ລະກິດໃຫ້ມັນຄົບ ແລ້ວຈັ່ງມາຫຍິບບາດນີ້. ຫຍິບອອກມາແຕ່ລະຄັ້ງເຮົາຕ້ອງມາແທກແອວເນາະ ແລ້ວລູກຕ້ອງມາແທກຄືນວ່າແອວມັນໄດ້ເທົ່າໃດ ເຈົ້າຕ້ອງມາແທກບ່ອນແອວມັນເນາະ. ແອວເພິ່ນໄດ້ 33 ມັນກໍຕ້ອງຢູ່ໃນປະມານ 16 ເຄິ່ງແມ່ນບໍ່? ເປະເລີຍເນາະ 16 ເຄິ່ງເລີຍ ຖືວ່າໄດ້ແລ້ວເນາະ. ມີແຕ່ລູກຫຍິບຕົວນີ້ໃຫ້ແມ່ບັດນີ້ ຫຍິບຕົວນີ້ພັບເລີຍ ພັບລົງຈ້ວຍນີ້ ມີແຕ່ສອງລູກເນາະ ນີ້ກັບລູກນີ້ ຫຍິບຈ້ວຍແລ້ວຈັ່ງມາຕໍ່ກາງເນາະ. ອັນນີ້ແມ່ນເພິ່ນເຂົ້າໃຈງ່າຍເນາະ ເພາະວ່າເພິ່ນມີຈັກເກົ່າລະ ເພິ່ນຫຍິບ ບັດນີ້ເພິ່ນມາຊື້ຈັກແບບແມ່ແກ້ວແລ້ວເນາະ ຝາກໄປມື້ນີ້ ຝາກແຕ່ວຽງຈັນໄປສາລະວັນບໍ່ລູກ? ໂດຍ. ເພິ່ນກໍຊິຫຍິບເກັ່ງ ຜູ້ໃດຢູ່ສາລະວັນກະໄປຫຍິບນຳເພິ່ນເດີ ຮຽນມື້ດຽວກໍເປັນເນາະ ແມ່ແກ້ວຈັບມືຖືແຂນໃສ່. ໂດຍ ເຂົ້າໃຈຢູ່ບໍ່ລູກ? ໂດຍ. ເພິ່ນເຂົ້າໃຈ ເພິ່ນເຂົ້າໃຈໄວເນາະ. ໂດຍ ຕົວນີ້ອອກມາກໍລຽບຮ້ອຍເນາະ ອັນນີ້ແມ່ນສິ້ນຫົວກອຍພຽງ. ບັດນີ້ເຮົາກໍຊິມາ ອັນນີ້ກໍເອົາລົງເຄິ່ງນິ້ວຄືກັນ ຄືປົກກະຕິເຮົາຫັ້ນແຫຼະເນາະ. ອັນນີ້ກໍເຄິ່ງນິ້ວ ແລ້ວເຮົາກໍຊິຂີດຕາມນີ້ເນາະ ຕັດຕາມນີ້. ຕົວນີ້ກໍເຄິ່ງນິ້ວມາ ມັນມີທາງຫຼັງ ທາງຫຼັງເຮົາປີນຂຶ້ນມາຊີ້ເນາະ ປີນຂຶ້ນມານີ້ເຮົາກໍຊິເອົາລົງມານີ້ ນິ້ວໜຶ່ງເນາະ ທາງຫຼັງນີ້ ເຮົາຊິກົງມາຕາມນີ້ ຕົວນີ້ກໍກົງມາ ຈົນມາຮອດນີ້ກໍເຄິ່ງນິ້ວຄືເກົ່າເນາະ. ຕົວນີ້ກໍຊິກົງມານີ້ ອັນນີ້ກໍຊິເຄິ່ງນິ້ວຄືເກົ່າ ແລ້ວກໍແລ້ວ ເຮົາຊິບໍ່ໄດ້ຕັດຫຍັງອີກເນາະ. ອັນນີ້ກໍຊິເຮັດໃຫ້ມັນຖືກຕາມຂອງນີ້ ອັນນັ້ນກໍເອົາອັນກິ້ງມາ ລູກກໍຊິເອົາອັນກິ້ງມາກິ້ງຕາມນີ້ໃຫ້ມັນອອກຕາມນີ້. ເຫັນຢູ່ບໍ່? ເຫັນຢູ່ບໍ່? ມັນກໍເຮັດຕາມນີ້ເລີຍ ຄຸມມັນຢູ່ຕົງນີ້ ຮອດບ່ອນນີ້ ແລ້ວກໍຫຍິບຫົວມັນເນາະ. ຫົວມັນນີ້ລູກຊິແທກໃຫ້ມັນໄດ້ 4 ນິ້ວເຄິ່ງ. ບັດນີ້ຫົວມັນເນາະ ຫົວມັນເຮົາກໍຊິແທກປະມານ 4 ນິ້ວເຄິ່ງ ແລ້ວກໍຕັດ ແລ້ວກໍຂີດ. ຕົວນີ້ກໍຊິເຂົ້າຫົວເນາະ ຫົວມັນກໍຊິໄດ້ນິ້ວໜຶ່ງກັບສອງຂີດເນາະ ກໍຄ່ອຍຫຍິບໄປ ສົບເປັດຕົວນີ້ໃຫ້ມັນຢູ່ລະຫວ່າງອັນຂອງຫັ້ນເນາະ ແລ້ວກໍຊິໝາຍນິ້ວກັບສອງຂີດ ແລ້ວກໍຫຍິບໄປ. ດູກໃຫ້ເອົາຂຶ້ນເທິງໝົດເນາະ ຕົວຢູ່ທາງລຸ່ມ ພະຍາຍາມລູບທາງລຸ່ມໃຫ້ມັນລະອຽດ. ໂອເຄ. ຫຍິບອອກມາເນາະ ແອວ 33 ສະໂພກ 41 ບໍ່ລູກ? ໂດຍ. ໂດຍ ອອກມາເບິ່ງດູ ປິ່ນທາງຫຼັງມາເບິ່ງດູ. ນີ້ກໍຊິເປັນແບບນີ້ເນາະ ປິ່ນທາງນີ້ມາບາດນີ້ ປິ່ນມາ ເປັນແນວໃດ ການຍ່າງນຸ່ງ? ນຸ່ງມ່ວນ. ຮະ? ນຸ່ງມ່ວນ. ແມ່ນ ແອວກໍພໍດີເລີຍ. ແອວກໍພໍດີເລີຍ. ແນວໃດ ຜ່ານການຮຽນ? ມ່ວນ ແບບວ່າເຮົາຮຽນ 3 ຊົ່ວໂມງເນາະ ເຂົ້າໃຈໄວ ແລ້ວກໍລະອຽດ ແມ່ແກ້ວສອນເຂົ້າໃຈໄວ. ສຳລັບມືໃໝ່ຫຍັງກະໂອເຄ ມາຮຽນນີ້ເຂົ້າໃຈງ່າຍ. ເຂົ້າໃຈງ່າຍ ແມ່ນ ຫຍິບເປັນເນາະ. ໂດຍ 3 ຊົ່ວໂມງກໍໄດ້ສິ້ນນຸ່ງແລ້ວເນາະ ບໍ່ຮອດມື້ເນາະ. ແມ່ນ 3 ຊົ່ວໂມງກໍໄດ້ສິ້ນງາມໆນຸ່ງແລ້ວ. ມື້ແລງກໍຊິຂີ່ລົດໄຟ ຂີ່ລົດເມກັບບ້ານແມ່ນບໍ່? ແມ່ນ. ບໍ່ຮອດໝົດມື້ຊ້ຳເນາະ. ໂດຍ. ໂດຍ ມີແຕ່ໃຫ້ລູກເອົາໄປຕໍ່ຍອດເນາະ. ໂດຍ. ໄປສາລະວັນ ແລ້ວກະຜູ້ໃດຢາກມາຕັດສິ້ນນຳລາວກະມາຕັດໄດ້ເນາະ ແຕ່ວ່າເອົາລາຄາຖືກກ່ອນເນາະລຸງເນາະ. ໂດຍ. ໃຫ້ມັນເກັ່ງໆ ແລ້ວຈັ່ງເອົາແພງ. ໂດຍ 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 ຂອບໃຈແມ່ແກ້ວເດີ ທີ່ສອນອັນແບບສິ້ນງາມໆໃຫ້ນີ້ ຮຽນງ່າຍ ເຂົ້າໃຈໄວ ແລ້ວກະໃຈດີພ້ອມ. ຂອບໃຈຫຼາຍໆ. ໂອເຄ ໂດຍ ມີແຕ່ເອົາໄປຕໍ່ຍອດເນາະ. ເດີນທາງປອດໄພເດີ ໂດຍ ມື້ນີ້. ໂດຍ ໂອເຄ ຂອບໃຈ ບາຍບາຍ ບາຍ.